ສະບາຍດີພໍ່ແມ່ພີ່ນ້ອງ. Early in the morning, calling my kid up, just woke up. ກຳລັງລຸກຈາກນອນ. Mommy, hey baby, can you update the phone on the thing? I'm gonna send you the phone number, okay? You did everything correct when you send me the package, except the phone number is wrong, so they can't contact me. I don't know where to put the phone number at. You fine, everything is right, baby. Just the phone number, you put the wrong number in. You forgot one number. Everything is correct. Huh? Can you send Kimberly too, princess? Mommy? Can you send Kimberly too with it? Daddy told mommy to send you, so to daddy. I heard. Make sure you pack it, Kimberly, really good, okay? Princess? Told mommy to pack you really good, okay? Yeah. Nothing. Daddy about to have some breakfast. Daddy about to go make some breakfast. Hey, Dad. Hey, my handsome boy. You need a haircut, handsome boy. No, I'm not. What is that, huh? You trying to grow your hair long or what? Yeah. Hey, big boy, what you doing? ສະບາຍດີ. Whew. Long walk. ຍ່າງມາຫຼິ້ນນຳອ້າຍສັກເລີຍນີ້. ຫູ ເຫື່ອແຕກເລີຍ. ມາຫຼິ້ນນຳອ້າຍສັກ. ອ້າຍສັກວ່າຊິເຮັດເຂົ້າປຽກໃຫ້ກິນ. ເຂົ້າປຽກເຂົ້າເພິ່ນວ່າ. ເຮັດເຂົ້າປຽກເຂົ້າໃຫ້ກິນ. ອ້ໍ ຫູ ເພິ່ນ ຫູ ຫີນອອກ. What's up? ບໍ່ຂີ່ລາ ໄມ່ຄ່ອຍຂີ່ຊະ. ຫູ ເຫື່ອແຕກ. ລົດຖີບ ຄັນບໍ່ຂີ່ລາ ໄມ່ຄ່ອຍຂີ່. ລົດຖີບຕົວໃດ ໄຟຟ້າຫວະ? ໂອ້ ເຮົາຕ້ອງຫຼິ້ນເອັກຊີໄຊເດ້ ເຮົາຕຸ້ຍໂພດ ເຮົາຕ້ອງໄດ້ເອົາ ເຫຼັກ. ຫູ ຕຸ້ຍກິນຫຼາຍ ສະແຕັກຫຼາຍ. ກິນຫຼາຍ ຮະ? ແຕ່ເຫຼົ້າແຕ່ເບຍຫາມສາມ. ເບິ່ງວ່າຂ້ອຍກໍຊິຍ່າງໄປພຸ້ນຢູ່ ໄປເຮືອນເຈົ້າຢູ່. ເຈົ້າວ່າຊິຍ່າງ ມາຫຼິ້ນນຳອ້າຍສັກ. ສະບາຍດີອ້າຍສັກ. ສະບາຍດີ ສະບາຍດີເນາະ. ເຮັດຫຍັງ ຊິເຮັດຫຍັງໃຫ້ກິນນີ້ສັກ? ໂອ້ ຊິເຮັດຕົ້ມເຂົ້າປຽກໃຫ້ກິນ. ຫູ ເຂົ້າປຽກ ຍ່າງມາ. ໂອ້ ຫູ ເຫື່ອແຕກເລີຍ. ໂອ້ ບໍ່ໄກເນາະ. ບໍ່ໄກຫັ້ນຕົວະ. ເອັກຊີໄຊເດີ. ຫູ ຕ້ອງໄດ້ເອັກຊີໄຊ ບໍ່ເອັກຊີໄຊບໍ່ໄດ້ນະ. Every day gotta start making a routine ເດ້ຕານີ້. ຕ້ອງໄດ້ເຮັດເອັກຊີໄຊ routine every day. ຫູ stay consistent ຕານີ້ lagging off ໄດ້ລະ. ໄປຫຼິ້ນຫຼາຍ ໄປຫັ້ນໄປນີ້ຫຼາຍ. ໝູ່ຊວນກິນເບຍ ໂອ້ ກິນເບຍທ້ອງຈົນບັກໃຫຍ່ເດ້ພຸ້ນນະ ມັນທ້ອງມາ. Oh man, gotta stay in shape ຕານີ້ man. Whew. Every day now. Cut down the beer ຕານີ້ ອ້າຍສັກ. Cut down ເບຍລົງໄດ້ບໍ່? ຕັດລົງ ຕັດເບຍລົງບໍ່ໄດ້ບໍ່? ຮະ? ຈັ່ງໃດ? ກໍພະຍາຍາມຢູ່. ໂອ້ ກິນຢູ່ ກິນແບບບໍ່ນັ້ນ ບໍ່ນັ້ນ ກິນກໍບໍ່ໄດ້ກິນຫຼາຍປານໃດດອກ. Let me take out my shoe. ກິນກໍບໍ່ກິນ ກິນກໍບໍ່ກິນຫຼາຍດອກ ກິນ. How about drink liquor better? Liquor just hit your system. ເບຍມັນເຮັດໃຫ້ທ້ອງຕຸ້ຍ. Liquor, one or two liquors, a shot. Liquor, they got liquor at 7-Eleven. ໄປເອົາຢູ່ 7-Eleven. ກິນຊະແປັບຊີໜຶ່ງກໍໂອເຄ. Yeah ກິນກັບເຂົ້າ. ເຮັດຫຍັງໃຫ້ກິນນະສັກ? ໂອ້ຍ ຍັງບໍ່ໄດ້ເຮັດຢູ່ນີ້ນະ. ບໍ່ນະ ເຮົາກໍ ແຊບເລີຍນີ້ນະ. ເຮົາກໍບອກກັນ ເຮົາກໍບອກກັນ. ເຮົາກໍໂທມາ. ໂອ້ ມີໄກ່ ໄກ່ຫຍັງນີ້ນະ? ໄກ່ລາດນະ. ໄກ່ລາດບໍ່? ໂອ້ ເຮົາກໍຢູ່ໃກ້ໆກັນ ໄມ້ສັກນີ້ແຫຼະ ເຮືອນເຮົາບໍ່ໄດ້ໄກປານໃດ. ມື້ໜ້າກໍຊິຍ່າງໄປພຸ້ນນະ ຍ່າງເອັກຊີໄຊ ເອັກຊີໄຊຫັ້ນແຫຼະເວີຍ. ທ້ອງລົງແນ່ນອນ. ມື້ວານນີ້ນອນເບິດມື້ ບໍ່ໄດ້ເຮັດຫຍັງ ຂີ້ຄ້ານໄປຂີ້ຄ້ານມາຫັ້ນແຫຼະ. ຫູ ໄປຫຼິ້ນຈິມ ຫຼິ້ນຟິດເນັດມື້ນີ້ ແລ້ວກໍມາເບິ່ງເດັດແຊກນະ. ວ່າມັນມີກຽງ ບໍ່ມີກຽງໃຫຍ່ ບໍ່ມີກຽງໃຫຍ່ເດ້. ເອີ ເພາະມັນຫ້ອງແຖວມັນກໍແຄບເດ້. ມັນແຄບ ບໍ່ມີກຽງ. ເອີ ມັນເປັນເຮືອນຄົວ ເຮືອນຄົວແບບເຮືອນຄົວແຄບນະ. Yeah, I mean, it's alright. ຢູ່ຄົນດຽວ you know. ເຮັດກັນ. ເບິ່ງໄກ່ເພິ່ນຊື້ມາວ່າໂຕສົດໆບໍ່ຫັ້ນນະ? ເອີ ໄກ່ສົດ. ໂອ້ ໄກ່ສົດເລີຍເນາະ. ໃສ່ ເອີ ໄກ່ສົດເລີຍພຸ້ນນະ fresh organic ເລີຍນະນີ້ນະ. ຂອງຢູ່ເມືອງລາວກໍມີແຕ່ organic. ໂອ້ ເພິ່ນກິນກາເຟຢູ່. ເບິ່ງເຮົາໄປຟິດເນັດມື້ນີ້ feel good, you know. ໄປຫຼິ້ນຟິດເນັດ ມີແຮງ ມີແຮງໂຕ. Gotta work on my tummy ຕອນນີ້ນະ tummy. ກຳລັງເຂົ້າຈິມສອງມື້ ສອງມື້ feel good. Think you swole already. ຄັກຫຼາຍ. ອ່ະ ເບິ່ງອ້າຍສັກເຮັດກິນ. ໃຊ້ເວລາ ຫົວຄຽງມັນໜ້ອຍເດ້ ມັນຢູ່ນີ້ ມັນບໍ່ມີນັ້ນນະ. ອໍ ບໍ່ມີອະ. ມັນ ອັນນັ້ນ ມັນແຄບ ຢູ່ທາງຫຼັງມັນແບບແຄບຂະໜາດນະ. ໂອ້ຍ ເອີ ມັນແຄບ. ເອີ ກະ ແຄບຫຼາຍເດ. ແຄບຫຼາຍ. ເຮັດຫຍັງແບບຕ້ອງຄ່ອຍໆເຮັດເອົາເນາະ. ເອີ ໄກ່ກໍຊື້ມາຕັ້ງແຕ່ມື້ວານມື້ກ່ອນຊື້ມາ. ໂອ້ ມັນບໍ່ຄືແຄບ ເພາະເຮັດຫຍັງເຮັດຍາກເລີຍ. ເຮັດຍາກເລີຍ. ເອີ ມັນແຄບໂພດ. ສັບແຮງກໍຢ້ານໂຕຫັກ. ຢ້ານໂຕຫັກເນາະ. ເອີ ໂຕກໍມັນບໍ່ແຮງເດ້ ບໍ່ແຮງເນາະ. ເອີ ແມ່ນ ໂຕມັນບໍ່ແຮງ. ພຸ້ນນະ ໂອ້ ໄກ່ທຳມະຊາດເລີຍນີ້ນະ organic ໄກ່ເລີຍນະນີ້. ເຮັດແຕ່ພໍກິນ ບໍ່ກິນ ບໍ່ກິນຫຼາຍ ເຮັດຫຼາຍກໍກິນບໍ່ເບິດນະ. ແມ່ນ. ເຮັດແຕ່ພໍ ຕ້ອນຮັບເຮົາຢ່າງດີເລີຍນີ້ ເຮັດເຂົ້າປຽກໃຫ້ກິນເລີຍນະ. ແຊບ ແຊບແທ້. ເຮົາມີ professional chef ເລີຍຕານີ້ ເຮົາມີຕານີ້. ບໍ່ນະ. ເອີ ຢາກກິນຫຍັງກໍສັ່ງອ້າຍສັກເລີຍຕານີ້ນະ. ເຮັດໄດ້ຢູ່ ເຮັດກໍພໍເຮັດໄດ້. ເອີ ພໍນັ້ນພໍ ເຮັດພໍ ເຮັດພໍໄດ້ກິນ. ເຮັດເປັນຢູ່. ເອີ ເຮັດເປັນຢູ່ ອາຫານໄທ ອາຫານໄທ ອາຫານລາວ ອາຫານອາເມລິກາ. ເອີ ໂອ້ ບໍ່ຍາກເລີຍເຮົາຕານີ້ເລີຍ. ເປັນໝວດ stir fry ເອີ stir fry. ໂອ້ stir fry ອີກຕານີ້ ຄັກໆ ເລີຍຕານີ້ນະ. ຊິມາຫຼິ້ນເຮືອນເຮົາລຸກຄູ່ມື້ນະ. Every morning ເຮົາຊິຍ່າງມາຫຼິ້ນຟິດເນັດ ແລ້ວມາແວ່ກິນເຂົ້າຢູ່ບ້ານເລີຍຕານີ້. ເປັນຜັດບອກຜັດເຜັດ ເຮັດ ເຮັດ ອໍ ຜັດເຜັດ. ມັນບໍ່ໄດ້ກຽງ ກຽງມັນບໍ່ໄດ້ ມັນໜ້ອຍໂພດເນາະ. ເອີ ມັນໜ້ອຍ ມັນບໍ່ແຮງກັບໂຕ ໂຕມັນບໍ່ແຮງເນາະ. ອໍ ໂຕມັນບໍ່ແຮງກັບກຽງນະ. ອໍ ມັນຊິໄດ້ຢູ່ຈັ່ງຊີ້. ພໍລະ ພໍໃສ່ໄດ້ຢູ່ລະ. ສັບແຮງແລ້ວກໍຢ້ານໂຕຫັກ. ໂຕກໍບໍ່ເບົາເນາະ. ໂອ້ຍ ບໍ່ແຮງ ໂຕມັນບໍ່ແຮງ. ມັນຕ້ອງເປັນອັນ ເອີ ມັນຕ້ອງເປັນ ມັນບໍ່ຄືຢູ່ແບບ kitchen ຢູ່ເມືອງເຮົາເນາະ. ເອີ ມັນຄືແບບ kitchen ເມືອງເຮົາບັກໃຫຍ່ພຸ້ນນະ. ເອີ ມັນໃຫຍ່ ເອີ ມັນໃຫຍ່ ຕົວນັ້ນມັນ marble ພຸ້ນນະ. ເອີ ຕົວນັ້ນມັນໃຫຍ່ ຕົວນັ້ນ ຂຽງເຮົາກໍບັກໃຫຍ່. ເອີ ເຮັດກິນ ເຮັດກິນສະດວກນຳ. ແມ່ນ. ເອີ ມັນເຮັດສະດວກ. ອັນນີ້ມີແຕ່ເຮັດກິນຢູ່ທາງນອກເນາະ. ເອີ ເຮັດຢູ່ທາງນອກ. ເອີ ຢູ່ທາງນອກ ເອົາໂຕະເອົານັ່ງ ນັ່ງເຮັດຢູ່ຂ້າງນອກນັ້ນແຫຼະ. ຂຽງກໍນັ່ງເຮັດ ບໍ່ໄດ້ໃຊ້ແບບໂຕະແບບຄືພວກເຮົາໃຊ້ຢູ່ອາເມລິກາ ຢູ່ເມືອງລາວ. ແບບຢູ່ອາເມລິກາ ອາເມລິກາມັນສະດວກກວ່າມັນນະ. ເມືອງລາວມີແຕ່ ມັນກໍກວ້າງນຳອີກນະ. ຢາກເຮັດ ເຮັດຢູ່ນອກ everything ຢູ່ນອກເລີຍນະ. ໄຟຫຼັງຫຍັງ ຫຼັງໄຟກໍຢູ່ນອກເລີຍ. ດັງໄຟກໍສ່ວນຫຼາຍເຂົາກໍດັງຖ່ານເນາະ. ແມ່ນ ດັງຖ່ານເອົາ. ດັງຖ່ານ. ຕ່າງ ເຮົາຕ້ອງມາຮຽນ ມາຮຽນເນາະຕານີ້ trying to get used to it. ໂຕະກໍຄັກຢູ່ເນາະເພິ່ນນະ ໂຕະ ໂອ້ຍ ຄືຊິຫັກເລີຍ. ຄືແບບຊິຫັກ ແຕ່ສັບແຕ່ເທື່ອ ມັນງຶກໆ ງັກໆ. ຄັກແທ້ໆ. ເປັນເຮືອນເຊົ່າເດ້. ເອີ ບໍ່ຄືເຮືອນ ເປັນຈັ່ງໃດຜູ້ມາເບິ່ງເຮືອນ ລາວຊິເອົາຢູ່ບໍ່ ຫຼືລາວມາເບິ່ງຊື່ໆວະ? ໂອ້ ເພິ່ນຄືຊິບໍ່ມັກ ມັນເປັນຫ້ອງ ເປັນຫ້ອງດຽວນະ ເປັນຫ້ອງໂລ່ງເລີຍນະ. ອໍ ຄືຊິບໍ່ມັກວະ? ເອີ ເປັນແບບຫ້ອງໂລ່ງ. ອໍ ແຕ່ແບບຫ້ອງຄືຂ້ອຍນີ້ ເພິ່ນກໍຊິຢູ່ ເພິ່ນມາເບິ່ງຊື່ໆດອກ. ອໍ ມາເບິ່ງ ຄັນບໍ່ເປັນແຕ່ເອົາ ເນາະ ມັນຢູ່ໄກໂພດ. ອໍ ແມ່ນແຫຼະ ຢູ່ໄກ ໄກຫຼາຍແຫຼະ. ເອີ ຢູ່ໄກ. ເຮົາກໍຢູ່ແຖວ country side ພຸ້ນນະ ແຖວບ້ານນອກພຸ້ນນະ ເຮົາຢູ່ແຖວ ບໍ່ໄດ້ບ້ານນອກປານໃດ but it's decent ນະ. ກໍມີໝ່ອງໄປໝ່ອງຫັ້ນຢູ່ ກໍໄກຫຼາຍ ໄກຫຼາຍເລີຍບໍ່ຢາກຢູ່. ມັນກໍຢ່າແລ້ວ ເຮົາກໍຢູ່ແບບນີ້ແຫຼະ. ເອີ ຢູ່ ກໍມີຈິມໃກ້ໆເຮົາ ຊາມ ຄືຊາມ ຊ້ຳໄດ້ເປັນຄົນລາວແທ້ໆເນາະ. ສັນຊາດເປັນຄົນອອກຄົນລາວ ລາວແທ້ໆ ເຮົາຢາກໄປເຮັດຫຍັງຕານີ້ ຢາກເຮັດຫຍັງມັນກໍງ່າຍນະ. ຢາກໄປໄທ ຢາກໄປຍີ່ປຸ່ນ ຢາກໄປເກົາຫຼີ ໄປເມືອງແຄນາດາ ເມືອງເມັກຊິກັນ ເມືອງອີ່ຫຍັງ ໄປໃສກໍໄດ້ເນາະ. ເຮັດໄດ້ພາສປອດເຮົາແລ້ວກໍສະບາຍ ສະດວກໃຈເຮົາ. ດຽວນີ້ເຮົາກໍຕ້ອງໄດ້ສູ້ໄປກ່ອນເດ້ນີ້ ເປັນປີສອງປີສາມ ຊິໄດ້ເປັນຄົນສັນຊາດລາວແທ້ນີ້. ຈະເປັນຄົນລາວ ຈະເຮັດຫຍັງກໍເຮັດງ່າຍນະ. ແມ່ນແລ້ວ. ດຽວຍັງຍາກຢູ່. ຍັງຍາກ ໄປໃສມາໃສກໍຍາກ ຂີ່ຍົນຂີ່ຫຍັງກໍບໍ່ໄດ້ ບໍ່ມີພາສປອດ ເຮັດຫຍັງກໍບໍ່ໄດ້ ເປີດແບັງ ເປີດບັນຊີຫຍັງກໍ ໂອ້ຍ ໂອ້ ຍາກ. ຊື້ລົດຫຍັງກໍຍັງຍາກດຽວນີ້. ຍັງກໍມີແຕ່ໃສ່ຊື່ຄົນອື່ນ ມັນເຮັດ ໃສ່ຊື່ຄົນກໍມັນບໍ່ສະດວກຫົວໃຈ ຖ້າມັນເປັນຫຍັງມາມັນ ຄັນຊິເຊື່ອໃຈເຂົາຫຼືບໍ່ ເທື່ອເຊື່ອໃຈກັນບໍ່ໄດ້ຫັ້ນນະ ເທື່ອຄົນຫຼາຍ ເຄີຍເສຍຫຼັກມາແລ້ວ. ລາງເທື່ອຄົນກໍວ່າ ໂອ້ ເຮັດໃຫ້ຢູ່ ເຮັດໃຫ້ຢູ່ ປີສອງປີມາແລ້ວ ຫ້ວຍ ມາຮ້າຍຊັງກັນຕາຍ ມາເອົາລົດເຮົາໄປເນາະ ມາຢູ່ເຮືອນເຮົາໄປ ໂອ້ ເປັນຊື່ເຂົາເຈົ້າຈ່ອຍ ແຮງຊິໜັກໄປອີກ ແຮງຊິໜັກເຮົາອີກຕານີ້. ແຮງຊິເຈັບຫົວເຂົ້າໄປອີກນະ. ໄປວ່າເຮົາລັກລົດເພິ່ນຕານີ້ ລົດເຮົາຊື້ເອງ ວ່າໄປເຮົາລັກລົດ ເສັດຕານີ້ເຮົາ. ແທ້ແລ້ວບໍ່? ແມ່ນແລ້ວ ກໍຕ້ອງລະວັງແບບນັ້ນແຫຼະ. ເຮັດຫຍັງເປັນຖານ ບໍ່ໃຈຮ້ອນດອກ ບໍ່ໃຈຮ້ອນ. ດຽວເຮົາມາຢູ່ວ່າມາຣີແລັກຢູ່ນີ້ເນາະ ມາພັກຜ່ອນ ຣີແລັກ ມາຄິດເບິ່ງ ມາເບິ່ງນັ້ນເບິ່ງນີ້ ແລ້ວເຮົາກໍມີແນວຄິດຫຼາຍຢູ່ ຊິວ່າເຮົາມາຢູ່ລາວ ບໍ່ແມ່ນມາຢູ່ຊື່ເດີນີ້ນະ ເຮົາກໍມີຄວາມຄິດຫຼາຍຢູ່ດຽວນີ້. ດຽວນີ້ເຮົາຊິເຮັດນັ້ນເຮັດນີ້ ຟ້າວໄປ ມັນກໍຊິບໍ່ໄດ້ ມັນຊິບໍ່ດີບໍ່ງາມ. ເຮົາຕ້ອງໄດ້ເບິ່ງໄປ ເຮົາຊິເຮັດຫຍັງດີ ເຮັດຫຍັງຖືກຫັ້ນແຫຼະ. ຢ່າຊິແບບເຮົາມາເບິ່ງຊື່ໆ ດຽວນີ້ ຍັງ explore ຊື່ໆ ເບິ່ງຈັ່ງໃດ ເວລາຈັ່ງໃດ ເຮັດຄົນຈັ່ງໃດເນາະ ເບິ່ງຫັ້ນແຫຼະ. ມາເບິ່ງອ້າຍສັກເຮັດກິນນີ້ ເຮັດຈັ່ງໃດເພິ່ນນີ້. ເຮັດກໍພໍເຮັດໄດ້ຢູ່ ມັນຂຽງນ້ອຍ ເຮັດມັນບໍ່ໄດ້ ມັນບໍ່ຖະໜັດປານໃດ. ເພິ່ນກໍເປັນເຊຟເພິ່ນນະ. ເຮັດກິນຫຍັງເຮັດກິນໄດ້ ອາເມລິກາ ອາເມລິກາ. ເທື່ອໜ້າ ເທື່ອໜ້າຄັນຢາກຫຍັງຊິບອກເພິ່ນເຮັດໃຫ້ກິນ. ຕອນນັ້ນເຮັດສະປາເກັດຕີກິນກໍແຊບ. ໂອ້ ເຮັດສະປາເກັດຕີອີກຕອນນີ້. ເຮັດສະປາເກັດຕີແຊບ. ດີແລ້ວນະ ຮູ້ຈັກເຊຟຕອນນີ້ ຊູຊີເຊຟພຸ້ນເດ້. ເທື່ອໜ້າໄປຊື້ປາຫຍັງ ປາທູນາ ປາແຊລມອນມາໃຫ້ເພິ່ນເຮັດຊູຊີໃຫ້ກິນນະ. ບໍ່ ເຮັດອາຫານຍີ່ປຸ່ນສ່ວນຫຼາຍມັນອັນ ສ່ວນຫຼາຍມັນໃສ່ເຄື່ອງບໍ ເຄື່ອງປຸງ ເຄື່ອງນັ້ນ ມັນເຄື່ອງກໍໆແກກໆມັນຫຼາຍ. ມັນບໍ່ພໍຫວາ? ຕອນນັ້ນຫຸງຂອກຫຸງເຂົ້າ ຊື້ນັ້ນຊື້ນີ້ແບບ ຊື້ຂອງຊື້ຜັກຊື້ນັ້ນນີ້ ມັນແບບ ມັນຂອງແບບເລັກໆນ້ອຍໆນະ ແບບປະສົມກັນແບບກໍໆແກກໆ ມັນນັ້ນ ມັນຫຼາຍແນວ ຕົງ ມັນຫຼາຍແນວເນາະ. ຄືແບບຊິເຮັດໂຣເຮັດນັ້ນເຮັດນີ້ນີ້. ມັນກໍຕ້ອງມີອີ່ຫຍັງເນາະ ວາຊາບິອີ່ຫຍັງ ໂຊຍຊອສ ເຂົາເຈົ້າກໍໃສ່ຄິມອີ່ຫຍັງ ຄິມຈິ ໂຊຍຊອສບໍ? ມັນມີຫຼາຍແນວຢູ່ ອາຫານຍີ່ປຸ່ນ ອາຫານນີ້ ອາຫານຍີ່ປຸ່ນ ຢູ່ເມືອງລາວລາງເທື່ອກໍຫາຍາກເນາະ ຂອງຍີ່ປຸ່ນເນາະ. ໂອ້ ມີຢູ່ ມັນນັ້ນ ມັນຊິເຮັດກິນ ແຕ່ເຮັດກິນແບບຫຼາຍໆຄົນນີ້ ມັນໄດ້ ແຕ່ມາເຮັດກິນແບບນັ້ນທຳມະດາ ມັນຈະ ມັນຊິເປືອງເງິນຫຼາຍເນາະ. ມັນ ແມ່ນບໍ່? ມັນຕຽມເຄື່ອງ. ສ່ວນຫຼາຍນີ້ຕຽມເຄື່ອງ ໄດ້ຕຽມເຄື່ອງ. ຄັນບໍ່ເຮັດບຸນອີ່ຫຍັງບໍ່ ກໍບໍ່ຄັກເນາະ. ແມ່ນ ເຮັດມາກິນຄົນຫຼາຍໆ ສ່ວນຫຼາຍກໍເຮັດ ມີແຕ່ຕອນນັ້ນນະ ເປັນນິວຢອກນີ້ ເປັນຍາມເປັນບອກເປັນບຸນຈັ່ງນັ້ນ ແບບຄົນມາຫຼາຍໆ ເຮັດ. ໝໍ້ຫຸງເຂົ້າ ໝໍ້ຫຸງເຂົ້າໃຫຍ່ເດ້ ຫຸງເຂົ້າຈັ່ງຊີ້ໃສ່ບໍ່ໄດ້ເດ້. ໂອ້ຍ ມັນ ບໍ່ໄດ້ ມັນ ມັນໜ້ອຍເນາະ ມັນໜ້ອຍ ມັນໜ້ອຍ ມັນບໍ່ອັນນັ້ນ ກໍຫຸງເຂົ້າທຳມະດາ ບໍ່ແມ່ນຫຸງເຂົ້າອັນນັ້ນນະ. ເທື່ອເຮົາກໍໄປຊື້ເອົາໂຕໃຫຍ່ບໍ່ມີບໍ່ຢູ່ ມັນກໍມີ ໂຕເຣສໂຕຣນຫັ້ນເນາະ ແລ້ວມີແຕ່ຫຸງເຂົ້າອັນນີ້ ແນວຫຸງເຂົ້າ. ໂຕໃຫຍ່ກໍມີ ໂຕນີ້ກໍຊື້ມາເພື່ອຫຸງເຂົ້າທຳມະດາຊື່ ພໍໄດ້ຫຸງເຂົ້າທຳມະດາ ພໍໄດ້ຢູ່ໄດ້ກິນນີ້ແຫຼະພວກເຮົາ. ບໍ່ໄດ້ສູ້ກິນ ບໍ່ສູ້ຫຍັງ. ເທື່ອກໍໄປຊື້ກິນ ມັນຈຶ່ງຖືກກວ່າເນາະ. ຄັນເຮົາຊື້ມາເຮັດກິນ ມັນກໍຊິເສຍເງິນຫຼາຍ ຊື້ຫັ້ນຊື້ນີ້ ຊື້ຫຼາຍເນາະ 20 30 ພັນ ມັນກໍ add up ເດ້. ຄັນເຮົາໄປກິນເຂົ້າປຽກຖ້ວຍດຽວມີແຕ່ 60 ພັນ ແມ່ນບໍ່? ຄັນເຮົາຊິມາເຮັດເຂົ້າປຽກ ເຮັດອີ່ຫຍັງເຮັດເອງ ເຂົ້າປຽກ 30 ພັນ ເຂົ້າປຽກ 30 ພັນແມ່ນບໍ່? ໂອເຄ ເຈົ້າຊື້ຜັກເທົ່າໃດ? 20 ພັນ 20 ພັນ ໄກ່ເທົ່າໃດຈັກພັນຫະ ໂຕໜຶ່ງແມ່ນບໍ່? ໄດ້ເຂົ້າອີ່ຫຍັງມັນກໍ add ເລີຍ ເສຍຢູ່ເບື້ອງບາງ 100 200 300K ນີ້ແຫຼະ. ຄືແບບເຮັດ ຄັນເຮົາຊິເຮັດເອງຫັ້ນນະ ບັດເຮົາຫຼາຍໆ ບັດເຮົາຊິກິນເບິດບໍ່ລະ? ເຮັດແບບອາຫານຍີ່ປຸ່ນໄປຈັ່ງນັ້ນນະ ຕຽມຂອງຕຽມເຄື່ອງຫຼາຍ. ຄັນເຮົາໄປຊື້ກິນນະດີກວ່າ ມັນກໍຖືກກວ່າ. ເຮັດໄດ້. ໄປຫາກິນຢູ່ຮ້ານອາຫານພຸ້ນລະ. ກໍເຮັດແບບຫຼາຍຄົນກິນຫຼາຍຄົນມັນໂອເຄຢູ່ເລີຍ. ເຮັດແບບກິນຫຼາຍຄົນ. ເພິ່ນແຕ່ງເພິ່ນນະ. ບໍ່ ຕຽມໄວ້ ບັດຍາມເຮັດມັນຈັ່ງບາດດຽວ. ມັນຈັ່ງບາດດຽວເນາະ. ເອີ ມັນບາດດຽວ. Professional chef ເລີຍ. ງາມເຮັດລະບຽບ. ນີ້ກໍເຄື່ອງປຸງເພິ່ນເດີນີ້ເດີ ມີແຕ່ແຄ່ນີ້. ຂອງປຸງສ່ວນຫຼາຍມັນບໍ່ສູ້ໃສ່ຫຼາຍ ໃສ່ຫຼາຍປານໃດດອກ ເນາະ. ມັນຂຶ້ນແຕ່ໝວດອັນ ແຕ່ລະເຊຟມັນບໍ່ຄືກັນດອກ. ເອີ ຫຼາຍຄົນກໍປຸງຫຼາຍ ບໍ່ແບບ ປຸງຊີຊັນຫຼາຍ ເທື່ອມັນກໍ ມັນຫຼາຍສິ່ງຫຼາຍແນວ ໄປມາມັນລົດຊາດມັນບໍ່ຢູ່ ລົດຊາດບໍ່ແຊບ. ເອີ ລົດຊາດມັນໄປທາງອື່ນນະ. ເຮົາມັກແບບບໍ່ປຸງຫຼາຍ ພໍຄົນນົວໆ ພໍ ທຳມະດານະ ພໍກິນ ມາເຟລເວີມັນໃນຜັກເລີຍ. ເອີ ມັນເປັນ ຜັກໃນຫຍ້າ ຍັງເຟລເວີມັນເຂົ້າຫຼາຍເລີຍ. ລາງເທື່ອເອົານ້ຳປາແປ້ງນົວໃສ່ຫຼາຍໂພດ ມັນກໍເຄັມ ມັນບໍ່ແຊບ. ແຕ່ເຮົາໃສ່ຜັກຫຍັງ ອານຽນຫຍັງນີ້ແບບນີ້ ນີ້ ແບບຊາເລັກນີ້ ແບບນີ້ ມັນກໍລົດຊາດແຊບເລີຍນີ້ ບໍ່ໄດ້ປຸງຫຼາຍດອກ. ກໍເຟລເວີກໍມາຈາກໄກ່ຫຍັງຄືກັນນີ້ນະ. ຕົ້ມມັນກໍບໍ່ໄດ້ໃສ່ເຟລເວີຫຼາຍ. ຫຸງເຂົ້າແລ້ວບໍ່ອ້າຍ? ເອີ ຫຸງເຂົ້າແລ້ວ ຕົ້ມມັນຈະງ່າຍ ຕັກໃສ່ເລີຍ. ເອີ ເອີ ທຳມະດາມັນແບບ ຄືແບບເຂົ້າເຫຼືອເອົາມາເຮັດກໍໄດ້. ຄືເຂົ້າສົດກັນນັ້ນ. ອໍ ເຂົ້າສົດນີ້ກໍໄດ້ ມັນນັ້ນຕົ້ມຢາກ ມັນຢາກຕົ້ມ ມັນຢາກແຫຼວເນາະ. ມັນຢາກ ບໍ່ ມັນຢາກຕົ້ມຢາກດົນແດ່. ເອີ ຕົ້ມໃສ່ ມັນງ່າຍກວ່າແບບຫຸງໜ້ອຍໜຶ່ງແລ້ວຕົ້ມ. ກໍມີວິທີຕົ້ມຫຼາຍແນວ. ເອີ ເນາະ ເປັນໄງ ແຊບສັກໆ ເຮັດກິນເລີຍ. ມັນແຄບ ມັນກວ້າງ ມັນແຄບ. ແຕ່ມັນກວ້າງ ມັນໃຫຍ່ ມັນກໍໂອເຄ. ມັນແຄບນະ. ໝໍ້ເພິ່ນພຸ້ນນະ. ໂອ້ ຊື້ເທົ່າໃດໝໍ້ນີ້ນະ? ປະມານ 600,000 ປາຍ. 600,000 ປາຍ. ເອີ ປະມານ 600,000. Around ເທົ່າໃດ 30 buck 30 USD. 600,000 ແມ່ນ. 30 35. ເອີ ປະມານນັ້ນ. ມັນກໍ you know ໃສ່ ສຽບໃສ່ໄຟແລ້ວມັນກໍຕົ້ມ ຕອນນີ້ມັນກໍເປັນໝໍ້ເລີຍ. It's like a pot. Turn to hot pot. ເອີ ເປັນຂົ້ວ ເປັນຜັດ ເປັນຕົ້ມ ເປັນແກງ ອີ່ຫຍັງ ເຮັດໄດ້ເບິດທຸກແນວນະ. ເຮັດໄດ້ເບິດ everything. You wanna boil everything, boil your egg ຕົ້ມໄຂ່ ເຮັດອີ່ຫຍັງກໍໄດ້ເບິດ. ຕົ້ມເບຄອນ ທອດຫັ້ນທອດນີ້ໄດ້ເບິດ. ເອົານ້ຳມັນໃສ່ທອດ ຈືນອີ່ຫຍັງໄວ້ ຈືນກະທຽມໃຫ້ມັນຫອມ. ສະບາຍ. ຈືນກະທຽມກັບຜັກຫອມໃຫ້ມັນຫອມ. ຢູ່ແບບໂສດໆ ແບບນີ້ແຫຼະ. ເອີ ຈືນກະທຽມໃຫ້ມັນຫອມ. ເອີ ເພິ່ນເດີ ເພິ່ນເຮັດເພິ່ນນະ. ເຂົ້າທຳມະດານັ້ນ ເອົາເຂົ້າສົດກໍໄດ້ເດ້. ເອົາຫຸງເຂົ້າມັນຈະເລັວກວ່ານະ. ເອີ ເອີ ມັນເລັວກວ່າ ມັນໄວ ມັນເລັວກວ່າ. ແຕ່ແບບຢູ່ເຮືອນນີ້ ເອົາເຂົ້າສົດຕົ້ມເອົາ. ອໍ ເທື່ອເຂົ້າ left over. ເອີ ໂຕນັ້ນກໍເຮັດໄດ້ ໂຕນັ້ນ ເອົາຕົ້ມເຂົ້າປຽກ ໂຕນັ້ນແຮງແຊບໂຕນັ້ນ ນະ. ມັນງ່າຍກວ່າເຂົ້າສຸກ. ໂອ້ ຊິໄດ້ກິນແຊບໆ ເລີຍນີ້. ເອີ ໂຕນີ້ມັນກໍຊິເລັວອີກ. ໄປຫຼິ້ນຈິມຍັງຫິວເຂົ້າ. ໝໍ້ນີ້ກໍດີ ໝໍ້ເປັນເລື່ອງແລ້ວໝໍ້. ເອີ ເພິ່ນເຮັດຢູ່ ໃສ່ເກືອ ໃສ່ເປັນໝໍ້ເປັນນົວແລ້ວ ເຮັດກິນ. ເປັນຫຍັງຫຼາຍສັກ ມາຢູ່ລາວ ໄດ້ໄປໃສແລ້ວບໍ່? ໄປໃຕ້ໄປເໜືອແລ້ວບໍ່? ຍັງບໍ່ໄດ້ໄປໃສ. ຍັງບໍ່ໄດ້ explore ເທື່ອເລີຍ ກຳລັງມາຢູ່ ອອກມາເປັນເດືອນແມ່ນບໍ່? ແມ່ນນະ. Only a month out. ໄປກໍມີແຕ່ປະມານ 10 ນາທີ 20 ນາທີໃກ້ໆ. ອໍ ມີແຕ່ explore ທາງແຖວນີ້ເນາະ. ເອີ ຍັງບໍ່ໄດ້ໄປທາງ ປາກເຊ ຍັງບໍ່ໄປເທື່ອ ແຖວບ້ານຫັ້ນບໍ່ທັນໄດ້ລົງໄປ ຫຼວງພະບາງກໍຍັງບໍ່ໄດ້ລົງໄປ. ແມ່ນ. ອໍ He only been here a month, so you know, give him time. ບໍ່ທັນໄປໃສເລີຍ. ເອີ ຈັກໜ້ອຍກໍໄປທ່ຽວແລ້ວ ໄປ explore ເບິ່ງເມືອງລາວນີ້ແຫຼະ ມາ ໄດ້ມາຢູ່ແລ້ວ. ຈືນກະທຽມກັບຜັກຫອມ. ເອີ ຫອມເດ້ເພິ່ນ. ເອີ ເຮັດໃຫ້ມັນຫອມນະ. Smells so good. ເອີ ເຮັດໃຫ້ມັນຫອມ. ເອີຍ ແຊບແທ້ເຮັດເດີ ໃສ່ບັກພິກກໍໄດ້. ເອີຍ ບໍ່ໃສ່ແລ້ວບັກພິກມັນເຜັດ. ບໍ່ໃສ່ ຖ້າໃສ່ ເຮົາໃສ່ປຸງເອງ ເຮົາບັກພິກຜົງເອົາມາປຸງເອງກໍໄດ້. ເອີ ຈັ່ງຊັ້ນກໍໄດ້. ຫູ ຫອມເລີຍເພິ່ນນະ. ເອີ Smell like a restaurant ເລີຍນີ້ນະ. ເຮັດຢູ່ເຮືອນຄົວໃຫຍ່ໆ ກໍແບບ ເອີ ໂຕມັນນັ້ນແບບແຫ້ງໆເນາະ ແບບມັນແຂງໆ ເອີ ເລື່ອງເຮັດນະ. ເອີ ແບບສັບເຮັດນັ້ນເຮັດນີ້ ມັນແບບມັນສະດວກ ມັນແຄບ ມັນບໍ່ມີທາງໄປເລີຍນະ. ແມ່ນໆ ໃຄແຕ່ຢູ່ຄົນດຽວນະ. ຢູ່ຄົນດຽວ ເອີ ມັນສະບາຍ ເຫັນບໍ່ ສະບາຍ ສະດວກນະ ສະບາຍ ສະດວກ ບໍ່ມີຫຍັງຫຼາຍ. ອັນນີ້ກໍຈຽວ ຈຽວມັນຫອມ. ແລ້ວກໍຊິເອົາໄກ່ໃສ່ຂົ້ວນຳກັນອີກໜ້ອຍໜຶ່ງ. ອໍ ໃຫ້ໄກ່ມັນ ໃຫ້ໄກ່ມັນສຸກ ສຸກໜ້ອຍໜຶ່ງບໍ່? ສຸກໜ້ອຍໜຶ່ງ ມັນຫອມນຳອີກນະ. ແລ້ວກໍຕົ້ມມັນ ມັນຫອມ. ແລ້ວກໍໃສ່ນ້ຳ. You can smell the garlic though. Smell garlic and shallot. ມັນຫອມ. Smells so good. ເພິ່ນກໍບອກວ່າປຽບຄືໄປກິນຢູ່ຮ້ານ ມັນກໍເຮັດບໍ່ໄດ້ຍາກເລີຍ ເຮັດງ່າຍ ງ່າຍໆນະ. ຂີ້ຄ້ານ ຂີ້ຄ້ານເຮັດຊື່ໆດອກ. ເຂົາເຮັດມ້ຽນ ເຂົາຕົ້ມມ້ຽນ ແລ້ວເຂົາກໍມັນ ມັນກໍບໍ່ໄດ້ແຊບເລີຍ. ເທື່ອມັນເຫິງຫຼາຍ. ແນວເຮັດສົດໆ ແບບນີ້ແຊບ. ສົດ ໄກ່ກໍໄກ່ສົດໆ. ຂອງເຮົາເຮັດເອງນີ້ມັນແຊບ ເຮົາປຸງ ເຮົາຈະໃສ່ຫຍັງກໍໃສ່ຫຍັງ. ບັດເຮົາໄປກິນຮ້ານອາຫານ ເຂົາມີລິມິດເດ້ ເຂົາກໍຢ່າງເປືອງເງິນເຂົາເຈົ້າຄືກັນ ເຂົາກໍໃສ່ເທົ່ານີ້ເທົ່ານັ້ນ. ເປັນຂອງກິນຂອງນັ້ນ ເຂົາກໍບໍ່ໃສ່ຫຼາຍເດນະ. ຂອງເຂົາ ເຮົາເຄີຍເປີດຮ້ານອາຫານເດ້ ເຮົາບໍ່ຈະໃສ່ຫຼາຍເດ້ ໃສ່ຫຼາຍເປືອງເງິນເຮົາເລີຍ. ມັນຕ້ອງຮູ້ຈັກກຳນົດ. ຕ້ອງຮູ້ກຳນົດແລ້ວເວີຍ. ໃສ່ໜ້ອຍໃສ່ຫຼາຍ ຖ້າຊັ້ນເຈົ້າກໍຫຼຸບທຶນແລ້ວ. ຫຼຸບທຶນນະ yeah, you don't wanna, yeah. ເຮົາກໍເຄີຍມີຟູດທຣັກເດ້ ຢູ່ເມືອງອາເມລິກາ ເຮົາເຮັດອາຫານໄທ ອາຫານລາວ stir fry ຫຍັງແບບນີ້. ຟູດທຣັກເຮົາກໍແຄມຢຳໆ ຫັ້ນເດ້ ຟູດທຣັກ. ແມ່ນ ແມ່ນລະ. ແມ່ນແລ້ວ ເຮົາມີຟູດທຣັກພຸ້ນເດ້ ເຮົາກໍແຊບຄືກັນເລີຍນີ້ ເຈົ້າບໍ່ຮູ້ບໍ່ນີ້? ມັນເຮົາບໍ່ຢາກໂຊສີມືຊື່ດອກ. ຟູດທຣັກເລີຍ ໂອ້ busy ເລີຍຟູດທຣັກ. ມື້ໜຶ່ງໄດ້ເປັນເກືອບ 3000 ພຸ້ນນະ ມື້ 3000 ເງິນອາເມລິກາເລີຍ busy ເລີຍ ໂອ້ busy ຄົນມາຫຼາຍ ເຮັດໃຫ້ເຂົາເຈົ້າຈົນບໍ່ທັນພຸ້ນແຫຼະ ເຂົາອໍເດີຫຼາຍອີກຈານີ້. ເຮົາກໍບໍ່ມີຄົນ ເຮົາມີແຕ່ເຮົາກັບເມຍເຮົາເຮັດ ເຂົາມາຖ້າຈົນ ໂອ້ ຈົນເຂົາຫາຍເວີຍ. ສອງຄົນ ສອງຄົນ ຄົນມາອໍເດີຫຼາຍຕອນນີ້ ໂອ້ຍ. ສອງຄົນ. ເມຍຈົນນ້ຳຕາຊິໄຫຼ ບໍ່ເຄີຍເຫັນເມຍເຮັດງານໜັກ. ໂອ້ຍ ເຮັດຮ້ານອາຫານ. ເຂົ້າຈົນບໍ່ໄດ້ກິນເພິ່ນ. ເຮັດຮ້ານອາຫານ. ເທິງມີລູກໃນລົດ ລູກກໍລູກນ້ອຍໆ ລູກກໍບໍ່ຮອດປີ ໄຫ້ຢູ່ໃນລົດ. ໂອ້ຍ ເຮົາລຳບາກພວກເຮົາຕອນເຮົາເປີດຟູດທຣັກໃໝ່ ລູກກໍນ້ອຍໆເດ້ ບໍ່ມີໃຜເອົາລູກໄປນຳ ລູກກໍໄຫ້ ແຂກກໍມາ ໂອ້ຍ ເຈັບປວດຫົວ ລຳບາກເລີຍເຮົາພວກ. ຂົ້ວໄກ່ມັນສຸກໜ້ອຍໜຶ່ງ ມັນຢາກ ຢາກລຳບາກແດ່ແບບນີ້ເນາະ. ເຫຼືອງໜ້ອຍໜຶ່ງ ເອົາໄປຕົ້ມ ເອົາໄປເຮັດຕົ້ມເຮັດຫຍັງມັນຈຶ່ງຫອມບັດນີ້. ຫອມດີ. ຫອມຂະໜາດເລີຍ. ຈັ່ງຊີ້ແຫຼະອາຫານລາວ. ຫອມເປັນຕາແຊບເລີຍນີ້ເດີ. ຫອມ ຫອມ ກະທຽມຍັງຫອມ. You could smell the garlic and everything. ກັບອັນກະທຽມກັບມັນຫອມບົວ ຫອມບົວນັ້ນນະ ໂຕນັ້ນ ໂຕສີມ່ວງນະ ຊາເລັດນະ. Smells so good. ຫອມດ້ວຍກັນ ມັນເຫຼືອງໜ້ອຍໜຶ່ງ ແລ້ວກໍນ້ຳເຕີມໃສ່ ຕົ້ມເຂົ້າ. ເຂົ້າປຽກເລີຍນີ້ເດີ ເຂົ້າປຽກເຂົ້າເລີຍນີ້. ເຮັດເຂົ້າປຽກເຂົ້າ. ຜັກເທິງໜ້າ ໂອ້ຍ. ເຕີມນ້ຳໃສ່. ໄປ ໂອ້ຍ ຫອມເລີຍ ຫອມ ຫອມຂະໜາດນະ. ເຮັດເປັນເດ້. ຫອມ ກໍໂອເຄເນາະ ກໍບໍ່ ເຮັດໄປເຮັດມາເປີດຮ້ານຂາຍເຂົ້າປຽກໄດ້ໜ້ອຍເນາະ ກໍໄດ້ເດ້. ຫ້ວຍ ຖ້ວຍລະ 30 ພັນນີ້ ຫ້ວຍ. ເປັນເຝີເປັນ ມື້ໜຶ່ງໄດ້ 100 200 ຖ້ວຍນີ້ກໍພໍກິນໃຫ້ເຮົານີ້ນະ ກໍບໍ່ໄດ້ເປືອງ investment ບໍ່ໄດ້ຫຼາຍຄືກັນເນາະ. ລາງເທື່ອເຮົາເຮັດເຂົ້າປຽກ ເຮົາມີແຕ່ໃສ່ແຕ່ນີ້ ເຮົາບໍ່ໄດ້ຊື້ອີ່ຫຍັງຫຼາຍເດ້. ແລ້ວຖາມ ຖາມມັນ ສະແຕັກກໍຕອນນີ້ ບ່ວງໄດ້ຫຼາຍ ບ່ວງໃຫ້ນະ ບ່ວງຢູ່ນີ້. ແຊບສັກ. ບ່ວງກໍມີ ຮ້ອນເນາະ ຈັບ ຈັບໄດ້ບໍ່? ຮ້ອນ. ດຽວເອົາກ້ອງ. What, princess, huh? What you doing? Where's baby Kang at, huh? What are you talking about? What are you doing, princess, huh? Huh? What are you doing? ແກງຄ່ຳກໍມາແລ້ວ. Bye. ເອົາ ສະບາຍດີນະ ສະບາຍດີ. ເອົາ ສະບາຍດີເນາະ. ວ່ານຳລູກຢູ່ ມານັ່ງກິນເຂົ້າປຽກ. ນັ່ງກິນເຂົ້າປຽກ. ມັນຈະລົມກັບລູກ ລົມກັບລູກ. What are you talking about, Princess, huh? ພີ່ໄຂ່ ພີ່ໄຂ່. What are you doing? ເປັນຈັ່ງຊີ້ແຫຼະ. What are you doing, Princess? ເປັນຈັ່ງຊີ້ແຫຼະ. ເອົາ ລອງຊິມເບິ່ງນ້ຳເບິ່ງເປັນໃດ. ເອົາມັນຊິມ. Huh? A translator for what? For you talk like that? Huh? Yeah, but it's not normal. I had to put it on instead. You know how hard that is? ໂອ້ ນົວ ນົວ ແຊບໆເລີຍ. ອູ້ ຄັກໆ ພໍດີແຫຼະ on the cold day ແຫຼະ. ກິນແບບງ່າຍໆນະ. Princess, what are you doing? Princess, why you not sleeping yet, huh? ລົມກັບລູກສາວ ຄິດຮອດລູກສາວເດ້. ຄອບຄົວກັນ ຄອບຄົວກໍຢູ່ໄກຢູ່ແຫຼະ ຄົນ ຜູ້ຍິງຄົນດຽວເດ້. ຄືສົ່ງມາຈັ່ງຊີ້ແຫຼະ ຊີວິດຂອງຄົນແຕ່ລະຄົນບໍ່ຄືກັນ. ມັນກໍແບບຄ້າຍໆກັນ. Wow, that's beautiful. ຊີວິດຂອງຄົນແຕ່ລະຄົນຖືກສົ່ງມາ ສົ່ງມາກໍຈຳເປັນໄດ້ມາ. What is that? What that supposed to be? Huh? ໃຜກໍໜີຈາກລູກຈາກເມຍມາແຍກກັນຢູ່ ເນາະ ເຮັດບາບພວກເຮົາເນາະ ບໍ່ເຮັດບາບຫຼາຍ ເຮັດບາບ ຫຍັງ ສູ້ໄປນຳກັນນະ ຊີວິດນີ້ສູ້ໄປນຳກັນ. ສູ້ໄປນຳກັນ ຈັ່ງໃດກໍໄດ້ມາແລ້ວ ມັນຈະເລີ່ມຕົ້ນຊີວິດໃໝ່ ໄດ້ມາກໍເລີ່ມຕົ້ນຊີວິດໃໝ່. Okay, Princess. ຄ່ອຍໆເປັນຄ່ອຍໆໄປ. ແມ່ນ ມັນກໍຊິດີຂຶ້ນດອກ ມື້ໃດມື້ໜຶ່ງກໍຊິດີຂຶ້ນນະ. ມື້ໃດມື້ໜຶ່ງວ່າຊິດີຂຶ້ນ. ແມ່ນ ຄ່ອຍໆສູ້ໄປນຳກັນນະ. ເຂົ້າມາເພິ່ນກໍບໍ່ມີຫຍັງຄືກັນ ມາກັນໂຕຜູ້ດຽວມາ. ກໍດີຢ່າງໜຶ່ງ ໂຕຜູ້ດຽວມາ ໂຕຜູ້ດຽວ ເດັກຄົນດຽວມາ ບໍ່ມີແບບຄືເຮົາຫັ້ນແຫຼະ. ແບບຍັງບໍ່ໄດ້ຕຽມເລີຍ ບໍ່ໄດ້ຄິດວ່າຢາກມານີ້. ບໍ່ມີໃຜຄິດເລີຍ. ເຮົາກໍໄປ check in ຊື່ໆ ແມ່ນບໍ່? ໄປ check in ແລ້ວເອົາຄອບຄົວໄປເຕັມລົດພຸ້ນນະ. So we have plan ເຮົາໄປທ່ຽວ Dallas ແມ່ນບໍ່? So birthday ລູກເຮົາຄືກັນ ວ່າຊິພາໄປ Legoland ໄປຫັ້ນ ໄປ zoo ໄປເຮັດຫຼາຍຫັ້ນນະ. So we go check in early in the morning 8 ໂມງເຊົ້າ ໄປ check in ບໍ່ໄດ້ອອກ ພໍ່ບໍ່ໄດ້ອອກມາເລີຍ. ລູກກັບເມຍຢູ່ຖ່າຍໃນລົດເປັນ 4 ຊົ່ວໂມງ. ໂອ້ ເປັນ ບໍ່ມີໃຜໄປຂອບໄປບອກວ່າພໍ່ ເຂົາຈັບພໍ່ໄປ ເມຍຕ້ອງໄດ້ອອກຈາກລົດໄປ ໄປຖາມເຂົາວ່າ Yes, Princess. ໄປຖາມເຂົາວ່າ ພໍ່ຂ້ອຍຢູ່ໃສ ຜົວຂ້ອຍຢູ່ໃສ. Oh, that's nice. ເປັນດີໂຕນເນາະ. Uncle Suk buy that for you. Say, can you say thanks to Uncle Suk, Princess? Can you say thank you, Uncle Suk? Princess? Say thank you, Uncle Suk. Uncle Suk. Say thank you, Uncle Suk ນະ. ລວມກັບລູກສາວ ເບິ່ງໜ້າລູກສາວ. I already sent you a video. Well, say thank you, Uncle Suk again. ອັນນີ້ກໍເປັນລູກສາວຂອງເພິ່ນ. ແມ່ນ ລູກສາວ ເພິ່ນໄລ່ອັນນ່າ ສຸກຊື້ໃຫ້ອັນນ່າ. ໂອ້ The whole set. Show that, Daddy see. Let me see. Let me see. What you get? What you get? Can I see? Can Daddy see what Uncle Suk sent you? Thank you, Uncle Suk. Say, Uncle Suk. ໂອ້ ເປັນ Labubu Labubu whole set ໃຫ້ເພິ່ນ Uncle Suk ຊື້ໃຫ້. Nice. Got her whole set. ເອີຍ ມີລຸງຊື້ໃຫ້ເນາະ. ລຸງສຸກ ສຸກຢູ່ Las Vegas ພຸ້ນນະ ຢູ່ ຢູ່ Arizona Arizona ພຸ້ນນະ. Arizona. ເກີດມາຈາກ Sacramento ນຳກັນເດ້. ມາຈາກ Sacramento ໄປ Texas ກໍໄປນຳກັນ. ໂອ້ ເພິ່ນຢູ່ຫັ້ນເນາະ ຢູ່ Sacramento ເນາະ ແຕ່ເກົ່າຢູ່ ໂອ້ ແຕ່ເກົ່າຢູ່ຫັ້ນແຫຼະ. ແມ່ນ Sacramento ໄດ້ໄປ Texas ໄປ Texas ໄດ້ກັບ Arizona ຄືນ. ຢູ່ Arizona ເບິດແຫຼະ family. ເອົາໄປມາກໍເຫັນກັນເນາະ ໄປເມື່ອໃດກໍບໍ່ຮູ້ຈັກກັນເດ້ ແຕ່ວ່າເມື່ອໃດມັນກໍຕິດຕໍ່ກັນວ່າ ເອົາໄປວ່ານັ່ງຢູ່ໃນໂຕະ ໂຕະໃນກັນຍັງບໍ່ໄດ້ຖາມກັນເລີຍນະ. ເອົາໄປຮູ້ຈັກກັນ ແຕ່ວ່າເພິ່ນເຂົ້າໄປເບິ່ງກັນ Facebook ວ່າ ໂອ້ ຈັ່ງນັ້ນນະ ເປັນນັ່ງກິນເຂົ້ານຳກັນ ບໍ່ຮູ້ຈັກກັນ. ຄືແບບວ່າເຄີຍກັນຄຸ້ນນະ ຄືແບບເຄີຍກັນຄຸ້ນໜ້ານະ. ເລີຍໄດ້ຖາມວ່າ ເອີຍ ຮູ້ສຸກບໍ່? ຮູ້ ແຕ່ນີ້ມາໄລ່ຮູ້ກັນແຕ່ນີ້ ໂອ້ຍ. ຫຼັງຈາກຮູ້ຈັກກັນ ລົມນຳກັນຈົນຮອດ 2 ໂມງ 2 ໂມງເຊົ້າ ມັນກໍບໍ່ຊິເມືອ ແຕ່ 12 ໂມງ ບໍ່ໄດ້ເມືອເລີຍ. ຈັ່ງຊີ້ແຫຼະ ຊີວິດຂອງເຄນຄຳມັນກໍຈັ່ງຊີ້ແຫຼະ ເພິ່ນມີລູກມີເຕົ້າເດ້ ຢູ່ຕ່າງແດນ ອາເມລິກາ ເປັນຫ່ວງ ຄິດຮອດເດ້. ຄົນມີຄອບຄົວ ຕ້ອງໄດ້ເວົ້ານຳລູກຄູ່ມື້. ແມ່ນ ລູກກໍຄິດຮອດ. Yes, princess. What? What are you doing? ລູກກໍຊິມາຢາມຢູ່ຕິ. ມັນບໍ່ໃຫ້ມາດອກ. ມັນມາບໍ່ໄດ້ເນາະ. Princess ມາມັນຊິເຈັບໃຈຫຼາຍ ໃຈຂາດ. Daddy eating ເຂົ້າປຽກ Princess, you want some? ກໍຄືແບບຊິໂຕນເພິ່ນນັ້ນແຫຼະ. You want some? ມາ. ບໍ່ໄປກໍຊິໂຕນ. It's ເຂົ້າປຽກ. Don't, your favorite. Remember Daddy used to cook for you all the time? Remember? Oh, yeah. When you sick, Daddy cook for you. Good. ເພາະວ່າຫຼຽວບໍ່ເຫັນໃນອະນາຄົດ ແຕ່ລະມື້ ແຕ່ລະມື້ຫຼຽວບໍ່ເຫັນ. Why you didn't like soup? ຫຼຽວບໍ່ເຫັນ. 'Cause Daddy don't feel good. Daddy been coughing a lot too. You're gonna be okay. Yeah, I know. Do you got honey over there? What? Honey and water help you. Honey and water, me. Honey and water will help you. Me will also help you. 8 ປີແລ້ວ. ເອີ ກໍຍັງເວົ້າ ດຽວນີ້ມັນຍັງເວົ້າເກັ່ງຢູ່ເລີຍ. ເວົ້າເກັ່ງ. ເອີ ໂອ້ ແຊບ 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 ມາເດີ ມາເດີ ພໍ່ແມ່ພີ່ນ້ອງມາກິນນຳກັນເດີ. Princess, Daddy see baby King? Can Daddy see baby King? ແຊບຫຼາຍ ປຽກນະຄັບ. Daddy see baby King, Princess? ຕົ້ມໄກ່. Hey, my handsome boy. ຢາກກິນແບບ So what did you want to say, Dad? Say thank you, Uncle Suk, for the Labubu. Thank you for the Labubu. Uncle Suk, Princess. ໂອເຄເດີ ພໍ່ແມ່ພີ່ນ້ອງເດີ. ໂອເຄ. Which one is your favorite, huh? ມາຖ່າຍເບິ່ງ ເຮັດເຂົ້າປຽກກິນກັບອັນແຄນຄຳເພິ່ນມາຫຼິ້ນນຳ. ແຊບຫຼາຍ ແຊບຫຼາຍເນາະ. ຂອບໃຈເດີພໍ່ແມ່ພີ່ນ້ອງທີ່ຕາມພວກເຮົາມາເນາະ ແລ້ວກໍ support ພວກເຮົານີ້ແຫຼະ. ແມ່ນ ເຮົາກໍບໍ່ມີຫຍັງດອກ ມາຢູ່ລາວນີ້ກໍຢູ່ແບບນີ້ແຫຼະ ພວກເຮົາກໍສູ້ຕໍ່ໄປຫັ້ນແຫຼະ. ເອີ ສູ້ຕໍ່ ສູ້ຕໍ່ໄປ ສູ້ ໄດ້ຖິ້ມລູກ ໄດ້ຖິ້ມເມຍ ໄດ້ຖິ້ມຄອບຄົວເຮົາມາຢູ່ ແມ່ນ ຢູ່ເມືອງ ເຮົາບໍ່ເຄີຍຮູ້ອີ່ຫຍັງເລີຍ ແຕ່ຕ້ອງມາໃຊ້ຊີວິດຢູ່ນີ້ ມາຮຽນ ຢູ່ຈັ່ງໃດ ກິນຈັ່ງໃດ ມາຈັ່ງໃດແຫຼະ. ເຮົາກໍຊິຢູ່ໄດ້ຢູ່ ມີແຕ່ເຈັບໃຈຢ່າງດຽວຫັ້ນແຫຼະ. ບໍ່ເປັນຫຍັງ ດຽວສູ້ໄປນຳກັນນະ ເພາະວ່າມານີ້ກໍບໍ່ມີໃຜຄືກັນນະ ໂຕຜູ້ດຽວມາກໍຕ່າງຄົນຕ່າງໄປເຫັນກັນ ຕ່າງຄົນ ແມ່ນ ແບບສູ້ໄປນຳກັນນະ. ແລ້ວກິນເຂົ້າປຽກເນາະ ສັກເຮັດເຂົ້າປຽກ. ນັ່ງກິນເຂົ້າປຽກກັນເດີ. ຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງເດີ ຂອບໃຈຫຼາຍໆເດີ. ຕົ້ມກິນຈັ່ງຊີ້ແຫຼະແຊບ. ສັກເຮັດອາຫານ ແຊບ ເຮັດເຂົ້າປຽກເຂົ້າພໍດີເນາະ. ໂອ້ ເຮັດບໍ່ປຸງບໍ່ໄດ້ຍາກນະ ປຸງແບບສອງແນວ. Under the weather ຄືກັນ ເປັນຫວັດຂອງເຮົາ. ແມ່ນ. ອາກາດຢູ່ເມືອງລາວມັນກໍໜາວຄືກັນເດີ ມີຄົນເປັນຫວັດເດ. ອາກາດປ່ຽນເດ້ ມັນຊິເປັນຍາມ ອາກາດປ່ຽນ ມັນຊິເປັນຍາມຮ້ອນ ອາກາດປ່ຽນ. ເບິ່ງຊີມເບິ່ງເດີນີ້ ນົວໆ ແຊບໆ ຊີ້ນກໍ ໂອ້ ໄກ່ກໍພໍດີຄັກ. ໄກ່ມັນເປັນໄກ່ລາດເດ້ ໄກ່ສົດເດ້. ໄກ່ລາດສົດ. ຊີ້ນມັນກໍ ໂອ້ ຊີ້ນມັນເດ້ງ ມັນນຸ້ມເນາະ ມັນຊີ້ນ. Princess. ເປັນ What do you call a chicken that's not a chicken? I don't know. What you call that? Six, seven, princess, six, seven. Nah. But what's six plus seven? Six plus seven? It's 13. Yeah. Okay. Can Daddy see Baby King, princess? Can Daddy see Baby King? Where's Baby King? Where's Baby King? Go back to sleep. He went back to sleep. Let's see, let's see, let's see. It's just a big one. Yes, princess. You guys have your dinner yet, princess? What mommy make for you for dinner? Oh, she didn't make nothing. We went to Asian. You guys went to Asian buffet? Oh. Yeah, we went to Asian buffet. Oh. I thought she cooking you guys that barbecue. She didn't make that barbecue for you guys, huh? She don't. Huh? My grandma took us out. ໂອ້ ແຊບໆເນາະ ພໍດີເນາະ. Oh, grandpa wanna go to Asian buffet? Yes, we went to Asian buffet, but ອໍ ໂອເຄ. What is this? No, sorry. Yes, princess. ໂອ້ ເຫື່ອແດງ. What? Huh? Yes, I think the signal started cut. Yeah, the signal over here is not that good, Prince. ຂອບຄຸນເດີພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາ. ມື້ນີ້ຊິໄດ້ຢຸດໄປກ່ອນ. Thanks everybody for following, like, comment, subscribe. Catch you guys in the next video. Thanks.